ມື້ນີ້ມາຮຽນເຮັດເຂົ້າຈີ່ທຸກຄົນ ແປ້ງອັນຟູຂະໜາດເລີຍ. ເວລາອົບອອກມາກໍຈະໄດ້ປະມານນີ້ເລີຍ ທາງໃນກໍຈະເປັນໃຫຍ່ໆແບບນີ້ ແປ້ງນຸ້ມສູດນີ້ ລົດຊາດແຊບໆ ຄັ້ງແລກເລີຍທີ່ໄດ້ເຮັດ. ຜົນລັບກໍຄືອອກມາຄັກຂະໜາດເລີຍ ບໍ່ໄດ້ໃຊ້ຈັກນວດແປ້ງ ໃຊ້ມືລ້ວນໆເລີຍ ແຕ່ວ່າແປ້ງຫັ້ນອອກມາຟູຂະໜາດ. ມາເລີ່ມຮຽນເຮັດໄປນຳກັນເລີຍ. ນົມງົວລົດຈືດອຸ່ນໆ 250 ml ໃສ່ຢີສສອງບ່ວງຊາ ນ້ຳຕານສີ່ບ່ວງ. ຖ້າຜູ້ໃດບໍ່ມັກຫວານໃຫ້ຕັດປະລິມານນ້ຳຕານລົງ ແລ້ວກໍຄົນທຸກຢ່າງເຂົ້າກັນດີ ປະໄວ້ 10 ນາທີ. ໃນລະຫວ່າງທີ່ຖ້າຢີສເຮັດວຽກ ມາຜອງແປ້ງກັນເລີຍ. ໃຊ້ແປ້ງເຂົ້າຈີ່ ຫຼືວ່າແປ້ງອະເນກປະສົງ All Purpose ສີ່ຖ້ວຍ ໃສ່ເກືອໜຶ່ງບ່ວງຊາ ໃສ່ນົມຜົງໜຶ່ງບ່ວງ ຫຼືວ່າຈະໃສ່ຜົງທີ່ເຂົາເຈົ້າເອົາມາໃສ່ກາເຟທີ່ເປັນຂາວໆຫັ້ນກໍໄດ້ຄືກັນ ແລ້ວກໍຄົນທຸກຢ່າງໃຫ້ເຂົ້າກັນດີ. ຫຼັງຈາກທີ່ພັກຢີສໄວ້ຄົບເວລາແລ້ວ ນາງກໍຈະເອົາໄຂ່ມາໃສ່ສອງໜ່ວຍ. ໄຂ່ນີ້ຈະເປັນໄຂ່ໄກ່ ບໍ່ແມ່ນໄຂ່ເປັດເດີ້. ແລ້ວກໍຕີໄຂ່ຈົນແຕກດີ ໃຊ້ໄມ້ຫຼືວ່າໃຊ້ບ່ວງ ໃຊ້ສ້ອມ ຄົນໆໄປແບບນີ້ເລີຍ ຈົນໄຂ່ແຕກອອກຈາກກັນເນາະ. ຫຼັງຈາກນັ້ນກໍມາເທໃສ່ໃນແປ້ງເລີຍ ແລ້ວກໍໃຊ້ໄມ້ມາຄົນໆຈົນແປ້ງກັບນ້ຳໃຫ້ເຂົ້າກັນດີ ແລ້ວຈຶ່ງເອົາມືເຂົ້າໄປນວດ. ຫຼັງຈາກນວດໄປແບບນີ້ຈົນກວ່າແປ້ງຈະນຽນດີ. ຫຼັງຈາກທີ່ນວດແປ້ງໄດ້ເປັນກ້ອນແບບນີ້ແລ້ວ ເອົາເນີຍຈືດມາໃສ່ສາມບ່ວງເຄິ່ງ ແລ້ວກໍນວດໄປຈົນກວ່າເນີຍກັບແປ້ງເຂົ້າກັນດີ. ໃຊ້ມືນວດໄປແບບນີ້ເລີຍຈົນແປ້ງນຽນ. ແປ້ງກໍຈະອອກແຫຼວໆ ຈະບໍ່ຈັບໂຕເປັນກ້ອນປານໃດ ຈະໜຽວຕິດມືແບບນີ້ເລີຍ. ຫຼັງຈາກທີ່ນວດແປ້ງໄດ້ປະມານນີ້ແລ້ວ ນາງກໍຈະໄປພັກແປ້ງໄວ້ປະມານ 1 ຊົ່ວໂມງ ຫຼືວ່າຈົນກວ່າແປ້ງຈະຂຶ້ນຟູສອງເທົ່າແບບນີ້ເລີຍ. ຕອນພັກແປ້ງກໍໃຊ້ຝາໝໍ້ມາປິດໄວ້ ແລ້ວກໍພັກແປ້ງໄປຈົນແປ້ງຂຶ້ນຟູສອງເທົ່າ ແລ້ວກໍເອົາແປ້ງເຂົ້າຈີ່ມາໂຮຍໆທາງລຸ່ມ. ຫຼັງຈາກນັ້ນກໍເທແປ້ງລົງມາໃສ່ ແລ້ວກໍໂຮຍແປ້ງເຂົ້າຈີ່ໃສ່ອີກເທື່ອໜຶ່ງ. ຫຼັງຈາກນັ້ນກໍກົດໆໃຫ້ເປັນແປໆໜ້ອຍໜຶ່ງ ແລ້ວກໍມາຕັດໃຫ້ເປັນກ້ອນ. ຖ້າຜູ້ໃດຢາກໄດ້ກ້ອນເຂົ້າຈີ່ກ້ອນໃຫຍ່ໆ ກໍໃຫ້ຕັດແປ້ງຫັ້ນປ່ຽງໃຫຍ່ໆໜ້ອຍໜຶ່ງ. ຫຼັງຈາກນັ້ນກໍລິ້ງແປ້ງໃຫ້ເປັນມົນໆ ແລ້ວເອົາແປ້ງຫັ້ນມາລີດເປັນແປໆ. ຫຼັງຈາກໄດ້ແປສ່ຳນີ້ແລ້ວ ແລ້ວກໍມ້ວນແປ້ງ ມ້ວນໄປຈົນສຸດຂອບເລີຍ. ຫຼັງຈາກທີ່ມ້ວນແປ້ງໄປສຸດແລ້ວ ກໍໃຊ້ມືຫັ້ນໜີບໆຂອບໃຫ້ມັນຕິດກັນ ແລ້ວເອົາມາວາງໃນຖາດແບບນີ້ ແລ້ວກໍປະແປ້ງໄວ້ອີກປະມານ 30 ນາທີ ໃຫ້ແປ້ງຟູຂຶ້ນມາ. ຫຼັງຈາກທີ່ແປ້ງຟູແລ້ວ ເປີດໄຟໃນເຕົາອົບໄວ້ 15 ນາທີກ່ອນຈະອົບ. ໃນລະຫວ່າງທີ່ຖ້າໄຟ ໃຊ້ມີດມາປາດໜ້າເຂົ້າຈີ່ ຢາກລາຍໆແບບໃດກໍປາດເອົາ. ຫຼັງຈາກທີ່ຄົບ 15 ນາທີແລ້ວ ເອົາລົງໄປອົບໄດ້ເລີຍ. ນາງໃຊ້ໄຟໄປ 380 ມັນຮ້ອນເກີນໄປ ຂະໜົມກໍຈະສີໄໝ້ໆໜ້ອຍໜຶ່ງ. ປົກກະຕິແລ້ວໃຊ້ໄຟ 350 ຫຼືວ່າ 180 ອົງສາ. ຫຼັງຈາກທີ່ອົບແລ້ວ ນາງກໍຈະເອົາບາເດີ ຫຼືວ່າເນີຍໃຫ້ມາທາໜ້າເຂົ້າຈີ່. ໜ້າຕາທີ່ແລ້ວກໍຈະປະມານນີ້ເລີຍທຸກຄົນ. ຖ້າໃຫ້ເຂົ້າຈີ່ເຢັນກ່ອນ ຕອນນີ້ຮ້ອນຫຼາຍ. ເອົາໄວ້ກິນກັບກາເຟຕອນເຊົ້າ ຫຼືວ່າເອົາກິນໃນລະຫວ່າງວັນ ຈ້ຳນົມກິນແຊບໆທຸກຄົນ. ຖ້າຜູ້ໃດມັກ ແລະ ຖືກໃຈຄລິບນີ້ ກົດໄລກົດແຊໃຫ້ນາງແດ່ເດີ້ ເພື່ອເປັນກຳລັງໃຈໃຫ້ນາງເຮັດຄລິບຕໍ່ໄປ. ຄລິບນີ້ກໍຈະລາພຽງເທົ່ານີ້ເນາະ ພໍ້ກັນຄລິບໜ້າ ລາແລ້ວ ສະບາຍດີ.